ສະບາຍດີ. ຮັລໂຫຼ ສະບາຍດີ ອິນຊີເລື່ອງວິຫານ Face of Lao 2025 ເດີ. ມື້ນີ້ມາມ່ວນ ຮູ້ສຶກດີໃຈ ແລ້ວກະປະທັບໃຈທີ່ວ່າງານນີ້ແບບເຂົາດີ ແລ້ວເຂົາຈັດເຕັມກັບງານນີ້ ແລ້ວຮູ້ສຶກວ່າງານນີ້ມັນດີແຮງ ແລ້ວເຂົາທຸ່ມອີ່ຫຍັງຫຼາຍໆຢ່າງ ເຮົາຮູ້ສຶກໄດ້ເລີຍ ຮູ້ສຶກໃນໃຈໄດ້ເລີຍວ່າງານນີ້ອີ່ຫຍັງມັນດີ ທຸກຢ່າງອົງປະກອບມັນດີ ແລະ ທຸກຢ່າງທຸກຄົນທຸ່ມເທໃຫ້ກັບງານນີ້ ແລະ ງານນີ້ມັນດີ ແລະ ອະນາຄົດຂ້າງໜ້າຮູ້ສຶກວ່າ ຄາດຫວັງໄດ້ເລີຍວ່າອະນາຄົດຂ້າງໜ້າແຮ່ງຊິດີກວ່ານີ້ຫຼາຍ. ຍິນດີກັບທຸກຄົນເລີຍ ແບບທຸກໆຄົນສົມຄວນໄດ້ ຄົນທີ່ໄດ້ລາງວັນຫັ້ນນະ ສົມຄວນໄດ້ ທຸກຄົນພະຍາຍາມ ທຸກຄົນເຮັດຫຍັງ ອອກຄົນເຮັດຫຍັງມາດີ ມາໃຫ້ລາວນະ ຮູ້ສຶກວ່າວົງການຢູ່ລາວມັນຟົດຟື້ນຂຶ້ນຫຼາຍ ວົງການຢູ່ລາວມັນດີຂຶ້ນຫຼາຍໃດ໋. ແລ້ວກະອີກຢ່າງໜຶ່ງຫັ້ນນະ ຄົນທີ່ບໍ່ໄດ້ລາງວັນກະຢ່າຫັ້ນນະ ເຂົາທຸ່ມເທ ແລ້ວເຂົາເຮັດຫຍັງມາດີ ເຮົາເຫັນຫຼາຍໆຜົນງານຂອງເຂົາເຈົ້ານະ ຜົນງານຂອງເຂົາເຈົ້າມັນດີ ມັນດີແຮງຫຼາຍ ມັນດີແຮງຫຼາຍໃດ໋ ມັນດີແບບທຸກຢ່າງ ມັນແບບມັນມີຫຼາຍໆຢ່າງໃຫ້ເບິ່ງ ມີຫຼາຍຂະແໜງການ ເຖິງຈະຫຼາຍໆຢ່າງທີ່ເຮົາບໍ່ໄດ້ຕິດຕາມນະ ແຕ່ເຮົາກໍຍັງເຫັນ ແລ້ວເຮົາກໍຮູ້ສຶກວ່າ ທີ່ຄອນເທັນທຸກຢ່າງທີ່ເຂົາເຈົ້າສົ່ງອອກມາຫັ້ນນະ ມັນດີແຫຼະ ຊິວ່າຈັ່ງໃດ ແບບມັນທຳມີຄວາມສ້າງສັນ ທັງຫຍັງຫຼາຍໆຢ່າງທີ່ເຂົາສົ່ງອອກມາຫັ້ນນະ ເຮົາຮູ້ສຶກໄດ້ເລີຍ ແລະ ທາງງານນີ້ທີ່ງວມປະກາດເຮັດລາງວັນອອກມາຫັ້ນນະ ມັນແບບເຮົາຮູ້ສຶກຢູ່ໃນໃຈເລີຍ ທາງງານນີ້ເຮົາຮູ້ສຶກອົບອຸ່ນໃນໃຈ ແລ້ວກໍຮູ້ສຶກຍິນດີກັບທຸກຄົນ ແລ້ວກໍຮູ້ສຶກເຖິງຄວາມພະຍາຍາມຂອງຫຼາຍໆຄົນ. ເຮົາຮູ້ສຶກແບບດີໃຈທີ່ໄດ້ມາງານນີ້ ແລະ ດີໃຈທີ່ໄດ້ຮ່ວມງານນີ້ ແລ້ວຮູ້ສຶກວ່າປີໜ້າກໍຢາກມາຮ່ວມຕື່ມ ແລ້ວຮູ້ສຶກແບບ ຈັ່ງໃດວະ ຢາກເຮັດໃຫ້ເຮົາເອງໄດ້ເຫັນຫຼາຍໆຄົນໄດ້ລາງວັນ ເຫັນຫຼາຍຄົນທີ່ເຮັດນະ ເຮົາເຫັນຄວາມພະຍາຍາມຂອງຫຼາຍໆຄົນນະ ເຮົາແຮ່ງຮູ້ສຶກວ່າເຮົາກໍຢາກມີໃຈ ຢາກເຮັດໃຫ້ ຢາກມີຄອນເທັນ ຢາກເຮັດຫຼາຍໆຢ່າງ ຢາກເຮັດໃຫ້ຜົນງານ ຢາກສົ່ງອອກ ຢາກມີສື່ຫຼາຍໆ ເຮັດໃຫ້ທຸກຄົນໄດ້ເຫັນ ຢາກມີສ່ວນຮ່ວມກັບເລື່ອງນີ້ແຫຼະ ເພາະມັນດີແຮງ ແລ້ວຮູ້ສຶກວ່າຖ້າອີ່ຫຍັງຫຼາຍໆຢ່າງມັນດີ. ໂດຍ. ໂອເຄ ຂອບໃຈນະ ຂອບໃຈ. ໂດຍ ຂອບໃຈເດີ ໂດຍ.